ນີ້ກໍຄືບັນຍາກາດຍາມແລງທີ່ເມືອງໜອງບົກ ແຂວງຄຳມ່ວນ ທຸກຄົນເນາະ ຢູ່ແຄມນ້ຳຂອງເນາະ. ນີ້ກໍຄືເສັ້ນທາງໜຶ່ງ ລຸກຈາກສະຫວັນນະເຂດເນາະ ຂຶ້ນມາທາງລຽບນ້ຳຂອງຂຶ້ນມາ ໝາຍເລກ 11 ເປັນເສັ້ນທາງໝາຍເລກ 11 ເນາະ ແຄມຂອງເດີທຸກຄົນ. ກໍເປັນບັນຍາກາດໜຶ່ງທີ່ອຸດົມສົມບູນເລີຍທຸກຄົນເອີຍ ເຂດນີ້ນະເນາະ. ເບິ່ງບັນຍາກາດແຄມນ້ຳຂອງ ເມືອງອູ່ເຂົ້າອູ່ນ້ຳເດ້ເນາະ ເມືອງ ໂອ້ ເມືອງອູ່ເຂົ້າອູ່ນ້ຳແທ້ໆເດ້. ຜູ້ສາວກໍງາມອີກເດີ ກາຍໄປກາຍມາເຫັນແຕ່ຜູ້ສາວງາມໆ ປູກຜັກ ປູກຜັກສົ່ງຕະຫຼາດ ນີ້ ຕະຫຼາດທ່າແຂກ. ເຂົາຢາກທ່ຽວໄປປະເທດໄທກໍງ່າຍເນາະ ເພາະວ່າຢູ່ເຂດນີ້ເປັນບ້ານພີ່ເມືອງນ້ອງຈັ່ງຊີ້ເນາະ ແລ້ວກໍໄປຄ້າໄປຂາຍ. ທີ່ບ່າວຊຽງກໍເຫັນຢູ່ຕະຫຼອດໃດ໋ ທີ່ເຫັນເຂົາຖ່າຍຄລິບລົງເຟສຫັ້ນນະ ວ່າເວລາວັນຫຍັງ ວັນຈັນກັບວັນໃດກີ້ ພະຫັດ ວັນພະຫັດກັບວັນຈັນ ແມ່ນເຂົາມື້ເປີດຕະຫຼາດ. ຜູ້ສາວນ້ອຍນັ້ນຍັງບອກວ່າ ອ້າຍຊຽງຢ່າຟ້າວເມືອເດີ ຖ້າໄປອັນທ່ຽວຝັ່ງໄທນຳນ້ອງແດ່ ວ່າຊີ້ນະ. ກໍໂອ້ ຄັກເລີຍທຸກຄົນເນາະ. ກໍຄືຄັນທຽບເບິ່ງອັນ ມັນຢູ່ແບບໃກ້ໆນີ້ນະ ເຂົາເຈົ້າຈະທ່ຽວໄປທ່ຽວມາງ່າຍ ຄືເຮົາຢູ່ກັບອັນແຄມຊາຍແດນຫວຽດນາມນະ ກໍຄືແນວນັ້ນນະ ເຮົາຢາກໄປກໍໄປ ຢາກມາກໍມາ ຈັ່ງຊີ້ ແບບເປັນກັນເອງຫັ້ນນະເນາະ. ມັນຈຸດທ້ອງຖິ່ນຫັ້ນນະ ເຂົາເອີ້ນຮ້ານອັນ ຮ້ານທ້ອງຖິ່ນ ຮ້ານປະເພນີບ້ານ ບ້ານໆ ຈັ່ງຊີ້ຫັ້ນນະ. ອັນນີ້ກໍເບິ່ງເຂົາຫາປູຫາປາເດ້. ໂອ້ ມາເສັ້ນນີ້ໄດ້ຊົມບັນຍາກາດຄັກເດ້ທຸກຄົນເນາະ. ກໍຢ່າລືມເດີ ຖ້າຢາກທ່ຽວຢາກຊົມບັນຍາກາດນີ້ ກໍຢ່າລືມມາທາງນີ້ກໍໄດ້ ເສັ້ນທາງເລກທີ 11 ນັບຈາກນະຄອນໄກສອນເນາະ ແລ້ວກໍຂຶ້ນມາລຽບນ້ຳຂອງ ຂຶ້ນມາຫາແຂວງຄຳມ່ວນທຸກຄົນ. ຕອນນີ້ກໍຍັງຢູ່ທີ່ 40 ກວ່າຫຼັກເນາະ 40 ປາຍຫຼັກຫັ້ນ ຈັ່ງຮອດອັນທ່າແຂກເນາະ. ຊີ້ນະ ເຮົາກໍຖ່າຍເບິ່ງບັນຍາກາດແຄມທາງຍາມແລງ ຈະເຫັນເຂົາເຈົ້າຫົດສວນຜັກສວນໝີ່ຫຍັງຕ່າງໆແຫຼະທຸກຄົນ. ບ້ານບຶງສາມອັນເດີນີ້ນະ ສາມແກ່ຫວາ. ໂອ້ ໄດ້ບັນຍາກາດຄັກເດີທຸກຄົນ. ອາກາດກະບໍ່ຮ້ອນ ແລະກໍບໍ່ໜາວເລີຍ ພໍດີເລີຍທຸກຄົນ ເຂດນີ້ນະ. ເມືອງອູ່ເຂົ້າອູ່ນ້ຳແມ່ນບໍ່? ເຂດນີ້ລ້ຽງຄວາຍເດ້ ລ້ຽງງົວລ້ຽງຄວາຍຫຼາຍເດ້. ເບິ່ງເຮືອນຊານບ້ານຊ່ອງຫຍັງກໍມີການພັດທະນາເດີທຸກຄົນນີ້. ສ່ວນຫຼາຍກໍມີເຮືອນກໍ່ ເຮືອນປຸ້ນ ເຮືອນແບບຖາວອນຫຼາຍເດີ ເຂດນີ້ເດີ. ເຮືອນທີ່ຍັງຊຳຊາມີນ້ອຍເນາະ ສ່ວນຫຼາຍກໍເຮືອນກໍ່ ເຮືອນນັ້ນງາມ. ຊາວເມືອງໜອງບົກ ທ່າແຂກຍັງ 43 ຫຼັກ. ໂອ້ ສະອາດເນາະ ເຂດນີ້ເນາະ. ເບິ່ງແບບ ປ້າ ເຮືອນງາມໆ ແລ້ວກໍສະອາດອີກເດ້ ເຂດໄລຍະທາງ. ແຕ່ເຮົາກໍໄດ້ຄ່ອຍໄປເດີ ເຂດນີ້ ເພາະວ່າ ງົວຫຼາຍ ມີງົວ ລ້ຽງງົວລ້ຽງຄວາຍຫຼາຍຫັ້ນນະ. ເຂົາເຈົ້າຂຽນປ້າຍຕິດຢູ່ນັ້ນ. ຢູ່ເຂດນີ້ທີ່ວ່າຊຽງຖາມ ເຂົາເຈົ້າໄປຫາເງິນຢູ່ຝັ່ງໄທຫຼາຍເດ້ ເຂດນີ້. ເຂົາເຈົ້າໄປຫາເງິນຢູ່ໄທຫຼາຍ ອອກແຮງງານຢູ່ໄທຫຼາຍ. ເມືອງໜອງບົກ ແຂວງຄຳມ່ວນ. ຄັນຕິດສາວຢູ່ທາງຝັ່ງໄທນີ້ ຄືຈະໄປງ່າຍເນາະ ຂ້າມໄປຂ້າມມາ ເອົາເຮືອ ພາຍເຮືອໄປໜ້ອຍໜຶ່ງກໍຮອດບໍ່? ໂອ້ ເດ້ ມາໄລຟ໌ສົດ. ອໍ ຄົນເບິ່ງຫຼາຍບໍ່? ຫຼາຍຢູ່. ຕ້ອງເຊີແຜນແບບນັ້ນແຫຼະ. ໂອ້ ມີແຕ່ເຮືອນງາມໆໃນຈຸດນີ້ທຸກຄົນເອີຍເນາະ. ບ່າວຊຽງກໍບໍ່ໄດ້ມາຈັກເທື່ອ ແລ້ວກໍຈະຖ່າຍບັນຍາກາດອັນນີ້ໃຫ້ຫຼາຍຄົນໄດ້ເບິ່ງໄດ້ຊົມເດີ. ເມືອງໜອງບົກ ແຂວງຄຳມ່ວນເນາະ. ໂອ້ ເຮືອນງາມເດີເຂດນີ້ກໍເນາະ. ທ່າແຂກຍັງ 42 ຫຼັກເນາະ ທ່າແຂກ. ກິນເລືອດອາລາດຢູ່ ກິນນັກໄພນີ້. ໂອ້ຍ ຂາກໍເປັນລິ້ນ. ໄດ້ຈັກຊົ່ວໂມງແລ້ວລາວ ໄດ້ ຈັກແລ້ວ. ໂອ້ ບໍ່ລະ ບໍ່ລາວບໍ່ໄປຕິ ສັບເຕີ. ໂອ້ ບໍ່ໄດ້ໄປນະ. ນີ້ຜູ້ສາວງາມເດີນີ້. ຈອດໄດ້. ໂອ້ ງາມແທ້ອີ່ຫຼີເດ້. ເອົາອີ່ຫຼີ ເດັກນ້ອຍມັນເຂົ້າກ້ອງພ້ອມ ຢູ່ແຖວນີ້ແຫຼະ ອ້າຍໄດ້ພາມາທາງນີ້ນະ. ຜູ້ງ ງາມນະ ສາມເຕີມັນກໍບໍ່ມີແຫຼະ. ໂອ້ ງາມໜ້າຮັກອີ່ຫຼີເດ້ທຸກຄົນ. ຖ້າຢາກເຫັນສາວງາມແຂວງຄຳມ່ວນເນາະ ຢ່າລືມເດີ ແຖວໜອງບົກເດີທຸກຄົນ ມາໂລດ ຜູ້ສາວງາມຫຼາຍ. ໂອ້ ເຮືອນກໍງາມເດ້. ເມສາລຸມເຮົາ ປູກສາລີ ບ່າວດີສາວນ້ອງໄຫ້ ເຂົາປູກເດ້ ປູກບັກພິກ ບັກເຂືອ ບັກສາລີ ປູກຜັກສົ່ງຕະຫຼາດ. ໂອ້ ສົ່ງຕະຫຼາດທ່າແຂກ ແຕ່ແຖວນີ້ນີ້ມີ ເຂົາປູກບັກພິກ ເຂົາໄດ້ເງິນປີໜຶ່ງເປັນແສນສອງແສນເດ້. ໂອ້ ບາດນະ ກຳໄລ ກໍຖາມເຂົາຫາ. ໂອ້ ແຕ່ເພິ່ນບອກເຂົາຊິມີປູກ ນີ້ແຫຼະຄືກັນ ນາແຊງນະ ນາແຊງ ເພື່ອຢູ່ລອດເນາະ ເພື່ອຢູ່ລອດ ນາແຊງກໍຫຼາຍຢູ່ດຽວນີ້ນະ ຢູ່ໂຂງນີ້ນະ. ໂອ້ ໄຖນາແຊງນີ້ ນີ້ນາແຊງ ໂອ້ ເຫັນບໍ່ ນາແຊງອີກລະ. ໂອ້ ນາແຊງກຳລັງຫວ່ານເດ້ນີ້ ນາຫວ່ານ ນາຫວ່ານ. ເຂົາມີນາຫຼາຍທາງເດ້ ເຂົາມີລາຍໄດ້ຫຼາຍທາງນະ. ນີ້ແຫຼະທຸກຄົນ ຫາເງິນຢູ່ໄທກໍໄດ້ ເຮັດວຽກຢູ່ບ້ານຢູ່ ພໍ່ແມ່ເຮັດຢູ່ນີ້ ແລ້ວລູກລະໄປເຮັດວຽກຢູ່ ຄືລາຍຮັບຂອງເຂົາເຈົ້າເນາະ ໂອເຄນີ້ ມັນເລື່ອງການໄປມາຫາສູ່ມັນສະດວກສະບາຍເນາະ ເນື່ອງຈາກພູມສັນຖານເຂົາເຈົ້ານີ້ທົ່ງພຽງ ການປູກພືດປູກຜັກຫຍັງຕ່າງໆງ່າຍ. ນ້ຳທ່າກໍດີ ເຂົາສູບນ້ຳຈາກເຊບັ້ງໄຟ ນ້ຳຂອງແດ່ ມັນຢູ່ແຄມນ້ຳນີ້ເນາະ. ທັງນ້ຳຂອງເຂົາກໍມີສູບເຂົ້າມາເມືອງໜອງບົກນະ ແລ້ວນ້ຳເຊບັ້ງໄຟເຂົາກໍສູບເຂົ້າມາ. ໂອ້ ມັນຢູ່ງ່າຍສະດວກ. ໂອ້ຍ ຍັງອີກ 2 ເດືອນນີ້ມາແທ້ແມ່ ງາມຕາ ງາມຕາເລີຍແຫຼະ. ວ່າສຽງຈະໄດ້ມາແທ້ ເພາະວ່າເຫັນນັ້ນຜູ້ສາວນີ້ງາມ ມາຊອກ ຖືກເຈີແລ້ວຕິ ມາຊອກຜູ້ສາວເຮີ FC ນະ ເພາະວ່າຍາມເລີ FC ກໍທັກມາຊອກເມຍ. ປານນັ້ນລະວ່າບໍ່ມາເລີ ທາງເສັ້ນນີ້ແຫຼະ ເພິ່ນວ່າ ເຂົາວ່າ ຊອກເມຍຜູ້ສາວ ອັນເຮີວ່າ ເຮີໄດ້ເດີບ່າວສຽງ ເຂົາວ່າຈັ່ງຊີ້ເດ້ ວ່າໄດ້ເດີ ສາວງາມຢູ່ເມືອງໜອງບົກ ງາມ. ມື້ນີ້ເຫັນຊິຈອດລົງຖ່າຍເບິ່ງ ງາມອີ່ຫຼີ ງາມເດີທຸກຄົນ. ເມື່ອກີ້ເຮົາກາຍມາ ເຮົາຍັງບໍ່ໄດ້ຈອດ ສາວໜອງບົກແຂວງຄຳມ່ວນ. ຖ້າຢາກເຫັນຜູ້ສາວງາມຕ້ອງໄປຮ້ານນັ້ນ ຮ້ານຊາຢູ່ເອກະຕູນເມືອງ ຍາມມືດກາງເວັນນີ້ເຕັມເລີຍ. ໂອ້ ຮ້ານຊານະ ຮ້ານຊານົມຫັ້ນແຫຼະ. ໂອ້ ເຮົາໄປລະມີອີນາງນ້ອຍຍິ້ມ ຍິ້ມໃຫ້ອ້າຍ ຍິ້ມແກ້ມເປິນໆເລີຍເດ້ ເພິ່ນມາກັນ ເພິ່ນລະຍິ້ມ ແລ້ວເພິ່ນກໍຊຸບໆໆກັນ. ເຮົາລະວ່າ ອ້າຍຍິ້ມຫຍັງລູກ ແມ່ນລຸງເອກບໍ? ຈື່ສຽງໄດ້ລະວະ ໄດ້ເສຍເງິນລ້ຽງກັນ ລ້ຽງຊານົມເຈົ້າ. ເອົາ ນີ້ກໍຄືການຖ່າຍບັນຍາກາດຍາມແລງທີ່ເມືອງໜອງບົກ ໃຫ້ FC ເຮົາໄດ້ເບິ່ງເນາະ. ສາວຂາຍເຫຼັກອີກບໍ່ນີ້ ຫຼືວ່າມີຂາຍສາລີບໍ່? ບໍ່ ບໍ່ ຂາຍເຫຼັກເນາະ. ໂອ້ ສາວນ້ອຍຕອນນັ້ນລະແພງນະ ບັກຕານບໍ່? ເສັ້ນທາງກໍສະດວກສະບາຍເນາະ. ເລື່ອງການທ່ຽວລາວໃຕ້ນີ້ກໍຄືນີ້ແຫຼະທຸກຄົນເນາະ ເບິ່ງບັນຍາກາດເນາະ. ຜູ້ໃດກໍມີເຮືອນມີຢາວເປັນຂອງຕົວເອງເດີ ນີ້ເຮືອນຊານບ້ານຊ່ອງນີ້ພັດທະນາເດີນີ້ ບໍ່ແມ່ນຊິສຸ່ມສີ່ສຸ່ມຫ້າຄືເວົ້າຫັ້ນແຫຼະ. ນີ້ງາມເນາະ ການພັດທະນາເຂົາເຈົ້າ ເຮືອນລາວກາງ ຢູ່ ບໍ່ມີດອກເຮືອນໄມ້ຝາແຖບຕອກນະ ມີແຕ່ເຮືອນຄົນມີທັງນັ້ນແຫຼະ. ເຂດກາງ ກາງເນາະ ເຂດນີ້ເນາະ ລາວກາງ. ລາວກາງ ລາວໃຕ້ ລາວເໜືອ. ຈິງໆແລ້ວ ຄົນທັງຂົງເຂດນີ້ນັ້ນຄືອຸດົມສົມບູນໃນພື້ນດິນນະ. ໂອ້ ທາງນີ້ນະ ເນາະ ນີ້ເບິ່ງເຮືອນເຂົາ ປາໂທ້ ທຸກຄົນ ເຮືອນເຂົາກໍມີແຕ່ເຮືອນກໍ່ ເຮືອນປຸ້ນ ເຮືອນຖາວອນເລີຍແຫຼະ ເຮືອນເຄິ່ງຖາວອນ ຫຼືວ່າເຮືອນຊຳຊານ້ອຍສຸດ. ເປັນບ້ານເນຍ ເສັ້ນທາງກໍງາມທຸກຄົນ ຂັບລົດມາເລາະທ່ຽວຊົມເບິ່ງບັນຍາກາດແບບນີ້ນະ ບໍ່ຄືທາງພາກເໜືອເຮົາເດີທຸກຄົນ. ພາກເໜືອເຮົາ ໂອ້ຍ ຢາກຈະປວດຫົວທີ່ສຸດເນາະ ຢາກເມືອຢາມເຮືອນກໍຍັງຍາກ. ອັນນີ້ຕົວເມືອງແທ້ໆຢູ່ແຖວເຫຼືອວະ? ຄືລະ ອີກ 6 ຫຼັກ ເມືອງໜອງບົກ ອີກ 6 ຫຼັກ. ຄົນໜອງບົກຊິມີລາຍໄດ້ຈາກໄປຂາຍຢູ່ ຂາຍເຄື່ອງຢູ່ທາດພະນົມ. ເຫັນເຂົາໄປທຸກມື້ເດ້ ປະເທດໄທ ໄປຂາຍພວກອັນນັ້ນນະ ຂາຍຕະຫຼາດນັດນະ. ຊິມີເງິນໄຫຼເຂົ້າມາ ເຂົາໄປເອົາເງິນຈາກປະເທດໄທມາວ່າຊັ້ນຊະ ເອົາສິນຄ້າໄປແລກປ່ຽນເດ້. ແລ້ວກະອີກສ່ວນໜຶ່ງເຂົາກະປູກ ຜົນລະປູກເນາະ ພືດຜັກ. ທີ່ອ້າຍວ່າ ໜອງບົກ ບ້ານໜອງບົກ ອັນນີ້ບ້ານໜອງບົກ. ບັກເຜັກ ບັກເຂືອ ບັກສາລີ ເຂົ້າ ສົ່ງຕະຫຼາດທ່າແຂກ. ທ່າແຂກຍັງ 38 ກິໂລທຸກຄົນ. ໄປຮັບຈ້າງຢູ່ປະເທດໄທ ຊ່ອງທາງຫາເງິນເຂົາຫຼາຍບ່ອນເດ້. ຂາຍແຮງງານ. ເຮັດອັນເຂົ້ານາແຊງ ເຂົາເຮັດເຂົ້ານາແຊງນີ້ ເຂົາຂາຍໄດ້ເງິນເດ້. ນາປີໄວ້ກິນ ນາແຊງຂາຍ. ນາປີຂາຍໄດ້ເງິນ ເຂົາມີລາຍໄດ້ຫຼາຍທາງ. ບໍ່ແມ່ນວ່າ ໂອ້ຍ ຫຼາຍຄົນໄປເຂົ້າໃຈຜິດວ່າ ໂອ້ຍ ໄປເຮັດວຽກຢູ່ໄທ ໜີຄວາມລຳບາກທຸກຍາກປາກໝອງ ໄປເຮັດວຽກຢູ່ໄທ ເພາະວ່າ ໂອ້ຍ ບໍ່ແມ່ນເດີ ເຂົາເຈົ້າກໍມີຢູ່ມີກິນເດີ. ຢູ່ຝັ່ງພີ້ນະ ເຂົາອຸດົມສົມບູນແທ້ໃດ໋ ພີ່ນ້ອງເອີຍ. ຢ່າເຂົ້າໃຈຜິດ ໄປຫາເງິນເນາະ ເງິນມັນສະພັດຢູ່ບ່ອນເລີກໍໄປບ່ອນນັ້ນນະ. ແມ່ນ. ແມ່ນບໍ່? ຄືບ່າວຊຽງກໍມາຫາເງິນຢູ່ວຽງ. ແມ່ນ ຈະຢູ່ບ້ານກໍສຳບາຍລະ ຊັ້ນໄດ໋. ນີ້ທາງໄປບ້ານຫາດຊຽງດີ ຜູ້ສາວງາມຫາດຊຽງດີນະ ສາວຜູ້ໄທ. ໂອ້. ສົງການຫາດຊຽງດີ. ເຄີຍຍິນແຕ່ເຂົາຮ້ອງເພງ ແຕ່ມື້ນີ້ມາເຫັນຕົວຈິງ. ສາວບ້ານເວີນຂາຍເຫຼົ້າຫັ້ນເດ້ ສາວບ້ານເວີນ ບັງເອີນໄດ້. ໂອ້ໂຫ ມີແຕ່ເຮືອນງາມ ໆ. ອັນນີ້ໃນເຂດເມືອງແລ້ວນີ້. ຕົວເມືອງວະນີ້. ນີ້ກໍຄືຕົວເມືອງໜອງບົກ. ກຳລັງຂະຫຍາຍມາຢູ່ ຮ້ານຄ້າຕ່າງໆຂະຫຍາຍມາ. ໂອ້ ນີ້ທາງ ແຕ່ກີ້ບໍ່ໄດ້ມີນີ້ນະ ນີ້ຫາກຂະຫຍາຍມາ. ແຕ່ກີ້ມັນທາງຮ້າຍ ທາງຂີ້ຝຸ່ນໄງ່ງ່ອງ ແລ້ວນ້ຳຕາໄຫຼເລີຍລະ. ມາສັກ 5 ປີກ່ອນ 4 ປີກ່ອນນີ້ ໂອ້ ນ້ຳຕາໄຫຼ. ເມືອງໜອງບົກ. ແລ້ວກະອັນຊຸມື້ນີ້ມັນ ໃນເມືອງໜອງບົກນີ້ ມັນບໍ່ໄດ້ແມ່ນແຄ່ທາງໃນເຂດທາງຫຼວງນີ້ເດ້ ທາງໃນໝູ່ບ້ານຕ່າງໆນີ້ກໍລາດຢາງນະ. ແມ່ນ ຢູ່ລຸ່ມເຮົາກາຍມານີ້ ເອົ້າ ໝູ່ບ້ານນີ້ເຂົາຍັງເບຕົງ ເບຕົງໝົດເລີຍ. ເອົາເບຕົງນີ້ຊາວບ້ານເຂົາຊ່ອຍກັນເນາະ. ເອົາເບຕົງຫາ ມັນເປັນກະແສຄ່ານິຍົມເດ້ ວ່າເອົາຊ່ອຍກັນ ຖ້າເຈົ້າຢາກໄດ້ແບບວ່າ ຖ້າເຈົ້າຢາກໄດ້ທາງງາມ ເຈົ້າກໍຕ້ອງອອກເງິນກັນ. ລັດຖະບານກໍອັນນີ້ແຫຼະ ທາງຫຼວງນີ້ ໃນໝູ່ບ້ານກໍ ພວກເຈົ້າກໍຕ້ອງອອກທາງກັນ ອອກເງິນກັນ ອັນນີ້ນະ. ແມ່ນ ແມ່ນ ບ້ານຢູ່ລຸ່ມມັນເບິ່ງກໍມີແຕ່ ແມ່ນເບິດ ແມ່ນເບິດເດ້. ໄປເຖິງທ່າແຂກນະ ມັນຊິເປັນກະແສເລີຍ ທາງນີ້ນະ. ເຈົ້າເຮັດຂ້ອຍເຮັດຫັ້ນນະ. ແມ່ນ ເຂົາມີລາຍຮັບເດ້ ມີເງິນ. ແລ້ວກໍມັນເປັນກະແສເດ້ ວ່າເຮັດຜ້າປ່າຈັ່ງຊີ້ 3 ປີ 4 ປີ ເຂົາກໍໄດ້ທາງລະ. ເຮັດປີນີ້ໄດ້ທາງເສັ້ນໜຶ່ງ ເຮັດປີຕໍ່ມາໄດ້ທາງເສັ້ນໜຶ່ງ. ນີ້ໆ ງາມເດີ ຄົນຂາວອີກເນາະ. ສາວຜູ້ໄທເດ້. ສາວຜູ້ໄທຫວາ? ສາວຜູ້ໄທກໍຫຼາຍ. ໂອ້. ຊື່ໄປ ເມືອງກຳລັງພັດທະນາເດ້ ແຕ່ກີ້ນີ້ ໂອ້. ສາວເມືອງໜອງບົກ ອ້າຍມາເຫັນແລ້ວກໍຕົກໃຈ. ກໍຄ່ອຍຂັບຂຶ້ນມາເນາະທຸກຄົນເນາະ ແລ້ວກໍຊົມບັນຍາກາດໄປພ້ອມ. ບັນຍາກາດຍາມແລງ. ບັນຍາກາດຍາມແລງທີ່ເມືອງໜອງບົກ ແລ້ວກໍໃກ້ຈະຮອດທາງ 13 ໃຕ້ແລ້ວເນາະ. ບໍ່ແມ່ນ 13 ໃຕ້ຄົນລະເສັ້ນທາງກັນເດ້. ອໍ ບໍ່ແມ່ນເສັ້ນນີ້. ມັນບໍ່ໄດ້ກ່ຽວກັນເລີຍກັບ 13 ໃຕ້ເສັ້ນນີ້ເລີຍ. ເຂົາຮຽກວ່າເສັ້ນແຄມຂອງອັນນີ້ນະ. ເສັ້ນ 11 ນີ້ຄືທາງຫຼວງໝາຍເລກ 11 ນີ້ນະ ທາງທ່າແຂກໄປໄກສອນ ແຄມຂອງລຽບໄປ. ເສັ້ນ 13 ເຕີ ເສັ້ນ 13 ໃຕ້ຢູ່ທາງພຸ້ນນະ ຫ່າງໄປ 20-30 ຫຼັກ. ໂອ້ ໄກກັນເດ້ ຄົນລະເສັ້ນໄດ໋. ນີ້ຄືໂຕເມືອງຍາມແລງ ແຕ່ກີ້ບໍ່ໄດ້ມີຮ້ານຄ້ານີ້ເດ້. ມີພັດທະນາເນາະ. ຮ້ານຄ້າປຶບປັບເລີຍ. ດຽວນີ້ກໍມີຢູ່ຮ້ານຂາຍເຄື່ອງສຳອາງກໍໄດ້. ເດ້ ສາວນ້ອຍ. ສາວຜູ້ໄທ. ອາດຊິສີ່ບ່ອນເດີ ຖ້າມາເທື່ອໜ້າເດີ ເຈີໜ້າເດີ. ບ້ານພົນ. ມັນຈະມີຮ້ານຊາຢູ່ທາງໜ້ານີ້ ຮ້ານດີເລີຍເດ້. ຮ້ານຊາ ໄອຊານັ້ນນະ ເຄີຍເຫັນເນາະ. ສຳນັກງານ ປ້ຳນ້ຳມັນທາງໜ້າ ເມືອງໜອງບົກ. ໂອ້ ສຳນັກງານຫ້ອງການລັດຖະການຢູ່ນີ້ໝົດນີ້ ສຳນັກງານໜອງບົກ. ອັນນີ້ກໍເອົາລົງໂຮງແຮມ. ໂຮງແຮມສິງທອງ. ຂີ້ຝຸ່ນເຕັມເລີຍນີ້. ມັນຈະມີຮ້ານຊາຢູ່ນີ້ ຮ້ານຢູ່ປ້ຳນ້ຳມັນນີ້ ອັນນີ້ ຮ້ານຊາຢູ່ຊ້າຍມືນີ້ ນີ້ໄອຊານີ້ ໄອຊາ. ໂອ້ ນີ້ບໍ່? ເອີ ໃນວັງເວັນນີ້ສາວນ້ອຍເຕັມເລີຍຫັ້ນ ເດັກນ້ອຍນັກຮຽນນະ ມໍຕົ້ນມໍປາຍເຕັມເລີຍຫັ້ນ. ແລ້ວເຮົາເຂົ້າໄປ ໄປເທື່ອໜຶ່ງແລ້ວ ນາງນ້ອຍລະຍິ້ມໃສ່ເຮົາລະ ໂອ້ຍ ຍິ້ມ ຍິ້ມແບບແກ້ມເປິ້ນເວິ້ນເລີຍເດ້. ເຮົາເລີຍຖາມວ່າ ຍິ້ມຫຍັງລູກ? ຮູ້ຈັກລຸງບໍ່? ແມ່ນລຸງເອກບໍ່? ໂອ້ຍ ເສຍເງິນລ້ຽງຄ່າຂະໜົມໄປເລີຍ. ອີນາງນ້ອຍນັ້ນລະ ຄົນທີ່ຈື່ເຮົານັ້ນ ເຮົາລະລ້ຽງນະ ລ້ຽງຊານົມນະ ໂອເຄຢູ່. ຈານໜຶ່ງນັ້ນບໍ່ຮູ້ຈັກ ແຕ່ເປັນອ້າຍສາວ. ໂອ້ ມັນຈັດເຕັມເລີຍ ມັນກິນຂອງຟຣີຮ້າຍນະ. ໂອ້ ຈານີ້ນະວ່າ ຄັກເລີຍແຫຼະເນາະ. ພໍຂອງຟຣີມຶງໃສ່ຈັດເຕັມເລີຍ ມຶງບໍ່ເກງໃຈເລີຍນະ. ບ່າວນ້ອຍເດ້ ໂອ້ ຄິດຮອດເຂົາຢູ່ເດ້ ມັນຍັງມີເຟສເຂົາຢູ່ເດ້. ແມ່ເປັນນາຍຄູ ແມ່ເປັນອັນສາວຄູ. ໂອ້ ບໍ່ແມ່ນແມ່ເຂົາ ເປັນປ້າເຂົາຫະ ມານຳດຽວ. ນີ້ ຖ້າຊິໄປເສັ້ນ 13 ເຕີນີ້ ໄປເມືອງເຊບັ້ງໄຟຄືເສັ້ນນີ້ ເສັ້ນ 13 ໃຕ້ຄືເສັ້ນນີ້. ອອກໄປນີ້ແມ່ນບໍ່? ເອີ ໃກ້ບໍ່? ໄກແລ້ວຫວາ ອ້ອມໂລກເລີຍ. ທ່າແຂກນະ ຊື້ໄປນີ້ 30 ຫຼັກເນາະ. ອັນນີ້ລະອອກໄປອຸ່ນລະ ໂຄ້ງໄປອີກ 60 ຫຼັກ ໄປບໍ່? ບໍ່ຊິຮອດອະ ວືດກ່ອນນະເນາະ. ອັນນີ້ຮ້ານຄ້າວັດສະດຸກໍ່ສ້າງນີ້ ຫາກະເລີ່ມມາເດ້. ພໍທາງມັນດີປັບ ກໍສ້າງຕຶບຕັບຕຶບຕັບເລີຍ. ເມືອງໜອງບົກປະຊາກອນຫຼາຍເດ້ ຍາວເນາະ. ເພາະວ່າຫຍັງມັນປະຊາກອນຫຼາຍ? ເພາະວ່າມັນເປັນເມືອງທີ່ລຸ່ມເນາະ ທົ່ງພຽງຫຼາຍ ປະຊາກອນເລີຍຢູ່ຫຼາຍ. ມີ ຍ້ອນວ່າມີຜູ້ສາວງາມນີ້ແຫຼະ ປະຊາກອນຈຶ່ງຫຼາຍ. ເຫັນບໍ່ ໃນທາງເບຕົງເຂົ້າໄປ ໂອ້ ເບຕົງໝົດເລີຍ. ເອີ ເມືອງທ່າແຂກນີ້ປະຊາກອນກໍຫຼາຍ ຜູ້ສາວງາມແຫຼະ ຈັກວ່າມີປະຊາກອນຫຼາຍ. ທົ່ງພຽງ ນີ້ນາງນ້ອຍ ໂອ້ຍ ຕາແພງ ຕະມຸຕະມິໜ້າຕາ ລູກເຄິ່ງຫຼາຍ ລູກເຄິ່ງໄທຫຼາຍ. ນັ້ນກໍເປັນປະເພນີ ແຄມຂອງນີ້ແມ່ນເໝິດເລີຍ ປະເພນີເຂົາເນາະ ອັນນັ້ນເນາະ. ເອົາ ສະໄໝແຕ່ ມັນເປັນລູກເຄິ່ງຕັ້ງສະໄໝແຕ່ກີ້ແລ້ວ. ສະໄໝແຕ່ກີ້ຍ່າງຂ້າມຂອງມາເດ້ ເຂົາຍ່າງຂ້າມຂອງມາເດ້. ເຂົາໄປມາຫາສູ່ແຕ່ກີ້ ເຂົາກໍບໍ່ໄດ້ຈຳກັດເດ້. ເອີ ເຂົາຍ່າງຂ້າມຂອງມາຄືຫວຽດຫັ້ນແຫຼະ ເຫັນບໍ່? ຜູ້ສາວງາມເດ້ ໂອ້ ຜູ້ບ່າວກໍມາຫຼິ້ນໂລດແຫຼະ. ທ່າແຂກອີກ 34. ຜູ້ສາວທ່າແຂກ ນ້ອງມາແຍກໃຈນີ້ ສັນຍາໄວ້ຕອນສິ້ນປີ ແມ່ນຮັກອີ່ຫຼີ. ໂອ້ ປູກຜັກ ບໍ່ແມ່ນນະ ປູກບັກບົວເລີຍ ຢາສູບ. ເອີ ຢາດູດ ຢາດູດ ເບີຢາສູບນະ. ກໍແລ້ວກໍຊິປູກເບີຢາສູບ ແລ້ວກໍປູກເຂົ້າເນາະ. ອີກສັກເດືອນໜ້ານີ້ກໍຂຽວໜ້ອຍທາງໜ້ານີ້. ໂອ້ ຂຽວອຸ້ມທຸ່ມເລີຍ ຂຽວເລີຍເຕັມຫັ້ນນະ. ແລ້ວກໍເຫັນບໍ່ ບັກຖົ່ວ ບັກຖົ່ວ ບັກແຕງ ໂອ້ ເພິ່ນປູກເຂົ້ານະ. ຢ່າທີ່ເຂົ້າໃຈ ຢ່າເຂົ້າໃຈຜິດເດ້ວ່າທາງນີ້ຄົນທຸກຄົນຍາກນະ. ໂອ້ ໄປຫາ ເນາະ ໄປເຮັດວຽກຢູ່ໄທລະຄິດວ່າ ໂອ້ຍ ເຂົາທຸກເຂົາຍາກ ໜີໄປເຮັດວຽກຢູ່ໄທ. ມີແມ່ນ ພາສາຜູ້ໄທວ່າມີແມ່ນ ມີເງິນມີຄຳ ເບິ່ງເຮືອນຊານບ້ານຊ່ອງເຂົານີ້ແມ້. ເຂົາມີຊ່ອງທາງຫາເງິນໄດ້ຫຼາຍກ່ອນເດ້. ພໍ່ແມ່ກໍເຮັດໄຮ່ເຮັດນາ ເຮັດງົວ ລູກກໍໄປເຮັດວຽກຢູ່ໄທ ໄດ້ເງິນຫຼາຍທາງ. ຢູ່ບ້ານນະມີນາຫຼາຍ ນີ້ມີເຂົ້າກິນແລ້ວ ຈົບ ມີແຕ່ຫາເງິນ ມີແຕ່ຫາເງິນມາໃຊ້ມາຈ່າຍເຮັດເຮືອນ. ນີ້ ເຂົາກຳລັງຊິເອົານ້ຳເຂົ້າລະ ກຳລັງອັດນ້ຳ. ໂອ້ ວິວສວຍງາມ. ຜູ້ສາວທ່າແຂກ ນ້ອງມາແຍກໃຈນີ້. ຕ່ວ່າກໍລອງເອົາສາວທ່າແຂກ ເບິ່ງທ່າແຂກ ເບິ່ງຄົນຫຼາຍເຈີ. ຮອດຍາມບຸນສົງການລະ ເຂົາຄືຊິມາບ້ານຫຼາຍແທ້ ຄືຊິມ່ວນ. ເຕັມ ເຕັມ ເຕັມ. ນີ້ເດ້ ຂ້າງໜ້າກໍຂຽວເມັດນະ ເຫັນບໍ່? ນີ້ໆໆ ທາງຂວາມືທຸກຄົນ. ອັນນີ້ເຂົາບໍ່ອິດ ເຂົາບໍ່ອິດນະ ເຂົ້ານະ ມັນໄດ້ໜ້ອຍກວ່າເບີຢາສູບ. ອໍ ມັນປູກຢາສູບ. ເຄີຍເບີຢາສູບຂາຍໄດ້ດີ. ໄດ້ດີກ່ອນ ເຂົາກໍປູກຢາສູບ ແຕ່ວ່າຖ້າແບບວ່ານັ້ນ ເຂົາກໍຊິປູກເຂົ້າ ສັກໜ້ອຍໜຶ່ງເຂົາກໍປູກເຂົ້ານະ ປະມານສິ້ນເດືອນນີ້ແຫຼະ ເຂົາກໍດຳນາ ຜູ້ຊັ້ນກະເຊີອັນນັ້ນນະ ຫວ່ານເອົາ. ນ້ຳທ່າອຸດົມສົມບູນໄດ້. ບ້ານດົງຍາງ ບ້ານດົງຍາງ. ເບຕົງເຂົ້າໄປເລີຍນີ້. ໂອ້ ທາງເບຕົງ. ຖ້າຊຽງມາ ມີໂອກາດໄດ້ມາ ມາໜ້າຮ້ອນນະ ມາແຖວນີ້ນີ້ ໂອ້ ມັນບໍ່ແມ່ນຢ່າງທີ່ຄິດເລີຍເດ້ ມັນອຸດົມສົມບູນ ມັນຂຽວນະ. ໂອ້ ບ້ານເຮືອນຍາວເນາະ ຍາວ. ອັນນີ້ເຂົາເອີ້ນບ້ານ ເຮືອນງາມໆ ບ້ານຫຍັງນະ ເອີ້ນຜູ້ຊາຍບໍ່? ໂອ້ ສາວນ້ອຍນະຮັກ ຂຽວອຸ້ມທຸ່ມ ຂຽວອຸ້ມທຸ່ມ. ເຫັນບໍ່ ເຮືອນກໍ່ກໍຫຼາຍ ກຳລັງກໍ່ມືນະ. ແຕ່ລະຊອຍນີ້ເປັນຕົງໝົດທຸກຄົນ ບ້ານເຮືອນເຂົາເຈົ້ານີ້. ໂອ້ ຄືຢາສູບນະ ປູກເອເນາະ ຢາສູບ. ໂອ້ ເບຕົງເຂົາໝົດເລີຍ ຄັກແທ້ແນວນີ້. ບໍ່ ເບຕົງມັນເປັນກະແສ. ໂອ້ ຄັກໆໆໆ ມັນ ເປັນກະແສເດ້. ເອົາ ກໍອອກເງິນຊ່ອຍກັນ. ເບຕົງເຂົາໝົດ. ເອົາ ທຸກຄົນ ຄລິບນີ້ກໍຈະຈົບສ່ຳນີ້ກ່ອນເນາະ. ຢ່າລືມຕິດຕາມເອົາໄວ້ເດີ ກໍຮັບຊົມ EP ຕໍ່ໄປເນາະ ກໍຈະຖ່າຍບັນຍາກາດໃຫ້ເຫັນ ໃຫ້ທຸກຄົນໄດ້ຊົມໄດ້ເບິ່ງບັນຍາກາດທ່ຽວລາວໃຕ້ເນາະ. ເອົາ ຂອບໃຈ ຂອບໃຈ.